ບາງສະຖານທີ່ຢູ່ທາງພາກເໜືອຂອງລາວ ມີບັນດາບ້ານຢູ່ແຄມຝັ່ງແມ່ນ້ຳຂອງ ທີ່ມີພຽງແຕ່ເຮືອທີ່ສາມາດສັນຈອນເຂົ້າໄປໃນບ້ານໄດ້ ແລະ ກາຍເຂດບ້ານເຫຼົ່ານີ້ໄປ ຍັງມີບ້ານອື່ນໆທີ່ຕັ້ງຢູ່ໃນເຂດພູດອຍສອກຫຼີກອີກດ້ວຍ. ຂໍຂອບໃຈຕໍ່ໂຄງການໂຮງໝໍເຮືອເຄື່ອນທີ່ ໃນເວລາ 3 ປີທີ່ຜ່ານມາ, ພວກເຮົາໄດ້ສູ້ຊົນພະຍາຍາມເຕັມທີ່ ເພື່ອສ້າງເງື່ອນໄຂຕອບສະໜອງຄວາມຕ້ອງການດ້ານສຸຂະພາບຂອງປະຊາຊົນທີ່ອາໄສຢູ່ໃນເຂດເຫຼົ່ານີ້ ແລະ ການສົ່ງຕໍ່ພວກເຂົາໃຫ້ໄດ້ຮັບການປິ່ນປົວສະເພາະທາງຢູ່ທາງໂຮງໝໍອີກດ້ວຍ. ເດັກນ້ອຍແມ່ນກໍລະນີທຳອິດທີ່ຂາດການປິ່ນປົວທາງການແພດນີ້. ການອາໄສຢູ່ເຂດຫ່າງໄກສອກຫຼີກດັ່ງກ່າວ ໄດ້ກາຍເປັນສິ່ງເຕືອນໃຈໃຫ້ເຫັນວ່າ ພວກເຂົາບໍ່ສາມາດເຂົ້າເຖິງສິດທິການໄດ້ຮັບການປິ່ນປົວ. ພວກເຮົາບໍ່ພຽງແຕ່ຈະເຂົ້າໄປຊ່ວຍເຫຼືອໃນການປິ່ນປົວໜຶ່ງຄັ້ງຕໍ່ປີເທົ່ານັ້ນ, ແຕ່ພວກເຮົາຈະເຂົ້າໄປຕິດຕາມການປິ່ນປົວຢູ່ເລື້ອຍໆ. ອີງຕາມປະສົບການທີ່ຜ່ານມາຂອງພວກເຮົາ, ໃນປັດຈຸບັນໂຄງການດັ່ງກ່າວແມ່ນຈະສ້າງໂຮງໝໍເຮືອທີ່ມີອຸປະກອນຄົບວົງຈອນ ແລະ ທີ່ກຽມພ້ອມໃຫ້ບໍລິການປິ່ນປົວປະຊາຊົນຈຳນວນຫຼາຍຂອງແຕ່ລະປີ. ທ່ານສາມາດປະກອບສ່ວນເຂົ້າໃນການປະຕິບັດຕົວຈິງດ້ວຍການບໍລິຈາກ, ເຊິ່ງທ່ານຈະມີບົດບາດທີ່ສຳຄັນ ແລະ ເປັນຜູ້ສະໜັບສະໜູນຫຼັກຂອງໂຄງການອັນພິເສດນີ້. ການຮ່ວມບໍລິຈາກຂອງທ່ານຈະຖືກບັນທຶກ ແລະ ສະແດງຢູ່ໃນຂັ້ນຕອນສຸດທ້າຍຂອງວິດີໂອຂອງພວກເຮົາ. ພວກເຮົາເຊື່ອໝັ້ນໃນທ່ານ.